5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1 ຕື້ 250 ລ້ານກີບ ລວມມີອາກອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 38 ໝາຍເລກ 38. ລາງວັນທີສອງ ຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ4 ລ້ານກີບ ລວມມີອາກອນລາງວັນ. ໜ່ວຍທີສອງ ໄດ້ແກ່ໝາຍເລກ 26 ໝາຍເລກ 26. ແລະ ລາງວັນທີສາມ ຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ52,631 ກີບ ລວມມີອາກອນລາງວັນ. ໜ່ວຍທີສາມ ໄດ້ແກ່ໝາຍເລກ 33 ໝາຍເລກ 33. ສະຫຼາກພັດທະນາ 5/45 ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມ ແມ່ນຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ ໄດ້ແກ່ໝາຍເລກ 30 ໝາຍເລກ 30. ສະຫຼາກພັດທະນາ 5/45 ແມ່ນຈະນຳໃຊ້ໜ່ວຍບາງທັງໝົດ45 ໜ່ວຍບາງ ໃນການສ່ຽງເອົາຫ້າໜ່ວຍບາງມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 09 ໝາຍເລກ 09. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ69 ອອກຄ່ຳວັນທີ19 ເດືອນມິຖຸນາ. ຂໍຂອບໃຈທຸກທ່ານທີ່ຮັບຊົມການປະກາດລາງວັນຂອງສະຫຼາກພັດທະນາ ແຮັບປີ້ 5/45.